ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນເດີຈ້າ. ຫຼັງຈາກກິນຊົ່ວໄກ່ແລ້ວລຽບຮ້ອຍ ກໍຍຳໝາກຫຸ່ງ ຕຽມເຄື່ອງຕຽມຂອງເນາະພີ່ນ້ອງເນາະ. ຊິພາກັນໄປປິກນິກຂ້າງນອກເນາະພີ່ນ້ອງເດີ. ພາກັນໄປປິກນິກ ຊິໄປຕຳສົ້ມຕຳຂ້າງນອກ ຍ່າງປາ ຫຼືວ່າກິນຍ່າງໄກ່ກັນພີ່ນ້ອງ. ແຕ່ກໍເລີຍໂທຖາມໂອນໃຫຍ່ວ່າ ຊ່ວງນີ້ໂອນໃຫຍ່ເພິ່ນວ່າງບໍ່ ຫຼືວ່າເພິ່ນລົບກວນເພິ່ນນອນບໍ່? ເພິ່ນວ່າບໍ່ເນາະພີ່ນ້ອງເນາະ. ກໍເລີຍວ່າຊິໄປຮັບເອົາເອື້ອຍອອກມາປິກນິກນຳພີ່ນ້ອງເອີຍ ມາຊຸມແຊວແມວໂພງເນາະພີ່ນ້ອງເນາະ. ກິນພີ່ນ້ອງ ກິນອີກແລ້ວ ຈະກິນກັບກິນນະ. FC ກໍຕິວ່າ ອັນຊາມື້ນັ້ນວ່າຢາກຜອມ ໂອນກໍບໍ່ໄດ້ໂກດໄດ້ກຽດອະໄລດອກພີ່ນ້ອງເອີຍ. FC ເວົ້າກໍແມ່ນຄວາມ FC ນັ້ນລະເນາະ ມັນກໍຈັກຊິວ່າຈັ່ງໃດ. ເອື້ອຍພາໄປພີ່ນ້ອງ ມັນເຫັນແລ້ວມັນກໍອົດໃຈບໍ່ໄຫວເດ້ພີ່ນ້ອງເອີຍ. ຊິປະມານວ່າ ມຶງຍົວະກູຫຼືຫັ້ນນະ ປະມານນີ້ແຫຼະ. ຂອງມັກທັງນັ້ນແນ່ນອນ ສາມຊັ້ນພີ່ນ້ອງ ຍ່າງ ບໍ່ໄດ້ກິນແນ່ນອນແບບນີ້. ຢູ່ລາວຫາມັນກະມີຢູ່ສາມຊັ້ນ ແບບເຮົາຍ່າງກິນ ອາຫານທະເລ. ແຕ່ວ່າອາຫານທະເລມັນກະສ່ວນມາກກະຈະມີແຕ່ປາໝຶກພີ່ນ້ອງເອີຍ. ມີແຕ່ປາໝຶກເນາະພີ່ນ້ອງເນາະ ກຸ້ງກິ້ງ ອັນມີປູອີ່ຫຍັງອີກ ປູອີ່ຫຍັງເກາະ ປູມ້ານະ. ໂອ້ ມັນຍັງເສຍໃຈເລີຍພີ່ນ້ອງເອີຍ ຫົວລະ 200 ພຸ້ນ. ມີ FC ເວົ້າວ່າ ມົນນະຫຼອກອີ່ຫຍັງນະ ຫຼອກອັນຫຍັງ ເວົ້າຕົວະວ່າຖືກຫວຍວ່າ. ທີ່ຈິງມັນໄມ່ໄດ້ຖືກ ມັນສ້າງພາບວ່າ. ກໍແລ້ວແຕ່ ອັນນີ້ໃຜຊິຄິດແນວໃດກໍຄິດ ແຕ່ຄືເລື່ອງຈິງຄືຖືກຈິງໆ ຄ່ະພີ່ນ້ອງ. ເລື່ອງຈິງນະຄືເພິ່ນຖືກພີ່ນ້ອງ ຖືກ 50 ບາດ ເອື້ອຍເພິ່ນຖືກບໍ່ຫຼາຍດອກ ໄດ້ຕັງປະມານ 4-5 ພັນນີ້ແຫຼະພີ່ນ້ອງເອີຍ. ເພິ່ນກໍເລີຍພາໄປກິນ ພາໄປກິນ. ແລ້ວບອກນຳ ຖືກເອື້ອຍກໍໃຫ້ຢູ່. ແລ້ວເອື້ອຍກໍ ເພາະວ່າໂອນນະໄດ້ງານທຳແລ້ວເນາະພີ່ນ້ອງເນາະ. ອັນນີ້ກໍຊິມາບອກ FC ວ່າ ໄດ້ງານທຳແລ້ວ ນາຍຈ້າງເຂົາເຈົ້າຮັບແລ້ວ ເຂົາໃຫ້ເດີນທາງໄປຫາ ມື້ເຮັດງານນະວັນທີ 23 ເນາະ ເອື້ອຍມົນເນາະ. ມື້ເຮັດງານນະວັນທີ 23 ພີ່ນ້ອງ ແຕ່ເຮົາຕ້ອງໄປກ່ອນວັນທີ 23 ເນາະເອື້ອຍເນາະ. ແລ້ວເອື້ອຍມົນເພິ່ນກະໃຫ້ເງິນໂອນພີ່ນ້ອງ ເພິ່ນຖືກຫວຍນະ 500 ບາດພີ່ນ້ອງ ໃຫ້ຢືມອີກ 500 ໃຫ້ຢືມອີກ 500 ບາດ ເປັນ 1,000 ພີ່ນ້ອງເອີຍ. ກໍເລີຍໃຫ້ໄປ 1,000. ກໍເລີຍໃຫ້ມາ 1,000. ໄມ່ຮູ້ກູຈະໄດ້ຄືນຫຼືເປົ່າ. ໂອ້ຍ ຖ້ານ້ອງໄປໄດ້ດີ ນ້ອງໄມ່ລືມແນ່ນອນ. ມັນກໍເລີຍໄດ້ງານ ດຽວກູເລີຍບໍ່ຄອງເອົາ. ຖ້າເຮົາໄດ້ງານ ແຕ່ວ່າເດືອນສອງເດືອນນີ້ມັນກໍຈະບໍ່ໄດ້ພີ່ນ້ອງ ກໍຕ້ອງເດືອນທີສາມໄປກໍຊິໃຊ້ແລ້ວ ບັດນີ້ໃຊ້ໜີ້ໃຊ້ສິນແຫຼະ. ອົດເອົາເດີ ຊິອົດເອົາ ໂອນກໍຊິສູ້ພີ່ນ້ອງ ໄດ້ງານເຮັດແລ້ວ. ເຈົ້ານາຍເພິ່ນກໍເວົ້າດີໆເດ້ພີ່ນ້ອງເອີຍ ຫົວໜ້ານະ ເວົ້າດີໆ ເວົ້າມ່ວນ ໆ ທັງໝົດທັງມວນນະ ເຄິ່ງໝື່ນ. ແມ່ນແຫຼະ ຂອງເອື້ອຍມຶງນະ 5,000 ບາດ. ງານນະຄືເພິ່ນໃຫ້ໄປວັນແລກນະໃຫ້ວັນລະ 400 ຖ້າຜ່ານໄປອາທິດໜຶ່ງໃຫ້ວັນລະ 450 ຖ້າທຳງານຜ່ານໄປ 2 ເດືອນໃຫ້ວັນລະ 500 ພີ່ນ້ອງ. ໂອນກໍເລີຍວ່າມີເງິນພິເສດຕ່າງຫາກ ແຕ່ພໍທີນີ້ໂອນກໍເລີຍຕົກລົງວ່າຈະໄປພີ່ນ້ອງ. ມີທີ່ພັກທີ່ກິນຟຣີ ມີທີ່ພັກທີ່ໃຫ້ກິນຟຣີເນາະພີ່ນ້ອງເນາະ. ແລ້ວພີ່ນ້ອງເດີ ໂອນຊິເດີນທາງໄປ ໂອນໄດ້ວຽກໄດ້ງານແລ້ວເດີພີ່ນ້ອງເດີ. ອັນນີ້ກະກ່ອນອື່ນກະ ກ່ອນຊິໄດ້ໄປເຮັດງານນີ້ກະຂອບໃຈເອື້ອຍມົນ ອ້າຍເພັດ ພີ່ນ້ອງ ເອື້ອຍໂອນໃຫຍ່ທີ່ຄອຍຊັບພອດໂອນນ້ອຍມາຕັ້ງແຕ່ກ້າວມາ ຕັ້ງແຕ່ຂ້າມມາຝັ່ງໄທເດີພີ່ນ້ອງເດີ. ແລ້ວກໍຂອບມົກຂອບໃຈ FC ໝົດທຸກໆຄົນພີ່ນ້ອງ ທັງຕິເຕືອນ ແລ້ວກໍຕິຊົມອີ່ຫຍັງຕ່າງໆນານາພີ່ນ້ອງ. ອັນນີ້ກໍຂອບມົກຂອບໃຈ FC ໝົດທຸກໆຄົນຄືກັນເດີພີ່ນ້ອງເດີ. ໃຈເອື້ອຍອ້າຍພີ່ນ້ອງ ການຢູ່ການກິນເພິ່ນບໍ່ໄດ້ໃຫ້ອອກໃຫ້ຈ່າຍໃຫ້ເສຍຫຍັງເນາະ. ເພິ່ນເປັນຄົນຊື້ຈ່າຍໃຫ້ກິນໝົດທຸກຢ່າງພີ່ນ້ອງ. ແຕ່ວ່າຖ້າໂອນມີໃນມື້ໜ້າມື້ໃນວ່າບໍ່ໄດ້ໂອກາດພີ່ນ້ອງ ໂອນກັບມາຫາເອື້ອຍ ໂອນກະຊິຈ່າຍໃຫ້ເອື້ອຍກິນພີ່ນ້ອງ ຊິຊື້ໃຫ້ເອື້ອຍກິນເອງເນາະພີ່ນ້ອງເນາະ. ເວົ້າມື້ໜ້າມື້ໃນພຸ້ນແຫຼະ ມື້ໜ້າມື້ໃນທີ່ວ່າ ກິນໝູຫັນໄດ້ໂອນເອີຍ ກິນຢູ່ໄດ້ເອື້ອຍຢາກນະ. ໝູຫັນກໍຊິພາໄປກິນໃຫ້ວິດໜີ້ວິດສິນກ່ອນ ວິດໜີ້ວິດສິນ ແລ້ວກໍຕັ້ງມົກຕັ້ງໃຈເກັບເງິນເກັບຄຳຜົວເມຍເຮົາເນາະພີ່ນ້ອງເນາະ. ຄືບ່າວເຕ້ກະຄິດຮອດພີ່ນ້ອງເອີຍ ຄິດຮອດ ຄິດຮອດເມຍຫັ້ນແຫຼະ ຢາກໃຫ້ເມຍກັບ. ໂອນກໍເລີຍວ່າ ຄິດຮອດກໍອົດເອົາ ຂ້ອຍກໍຄິດຮອດຊຸມເຈົ້າຄືກັນ ຄິດຮອດລູກ ຄິດຮອດເຕົ້າ ເຫັນລູກກິນຢາກແບບນັ້ນ ສະພາບແບບນັ້ນ ໂດຍທີ່ຢູ່ກັບ ພໍ່ເຖົ້ານີ້ຫະ ຄືອໍໂຕ້ກໍຢູ່ ແບບວ່າບໍ່ໄດ້ຢູ່ນຳພໍ່ນຳແມ່ນະ. ເມືອໄປເອື້ອຍກໍຊິຊື້ໄກ່ KFC ໄປໃຫ້ຫຼານກິນຢູ່ດອກ. ເຮົາກໍມີຄວາມເປັນຫ່ວງຄືກັນພີ່ນ້ອງເອີຍ ແຕ່ບາງຄົນກໍ ຊື້ຄົນລະຊຸດ ຄົນລະຊຸດ ເຫັນເຮົາຍິ້ມແຍ້ມແຈ່ມໃສໃນກ້ອງ ເຫັນເຮົາຍິ້ມແບບຄືເຮົາຊິບໍ່ມີຄວາມທຸກ ແຕ່ວ່າບາງທີເຮົາມານັ່ງກິນໝູກະທະ ຊິໃຫ້ເຮົາມານັ່ງໄຫ້ນັ່ງຮ້ອງບໍ່ແຫຼະ. ຄັນວ່າເຮົາມານັ່ງໄຫ້ອອກກ້ອງ ກໍວ່າເຮົາສ້າງພາບ ເຮົາລະຄອນເທັນ ລະຄອນແບບນີ້ ກໍຊິມາເວົ້າໃຫ້ເຮົາແບບນີ້ອີກເດີມົນເອີຍ. ມັນເປັນຄອນເທັນ ມານັ່ງຮ້ອງໄຫ້ຂໍທານ ຜູ້ໃຫຍ່ໃຈດີລີບ ຜູ້ໃຫຍ່ໃຈດີລີບໂອນ ມັນກໍຊິປະມານນັ້ນ. ນັ້ນແຫຼະພີ່ນ້ອງ ເຮັດຫຍັງມັນກໍບໍ່ດີຈັກຢ່າງເນາະມົນ. ຖືກເລກກໍຍັງວ່າສ້າງພາບ ຖືກເລກກໍວ່າສ້າງພາບ ເຮັດຫຍັງກໍວ່າເຮົາ ຈິງໆ ແລ້ວຄົນເຮົາມັນຖືກຫຼືບໍ່ຖືກ ກໍຂໍແຕ່ເຮົາມີຊື້ກິນມັນກໍດີລະຕົວະ. ເກີດເປັນຄົນຄືກັນ ເປັນມະນຸດຄືກັນ ຊິເປັນເອື້ອຍເປັນປ້າ ເປັນລຸງເປັນພໍ່ເປັນແມ່ ເຮົາຄວນເຄົາລົບນັບຖືກັນ ບໍ່ຄວນເວົ້າໃຫ້ກັນດອກພີ່ນ້ອງເອີຍ. ຮັກແພງກັນໄວ້ ເຮົາຊິຢູ່ກັນຄົນລະຊົນລະຊາດ ກໍຮັກແພງກັນໄວ້ພີ່ນ້ອງເອີຍ. ບໍ່ແມ່ນຊິມາມີຫຍັງກໍຊິມາເວົ້າໃຫ້ກັນ ດ່າກັນແບບຊີ້ນະ ໂດຍທີ່ບໍ່ຮູ້ເຫດລະຜົນ. ກິນຫຼາຍກໍເວົ້າ ກິນໜ້ອຍກໍວ່າ ມີເງິນກໍວ່າ ບໍ່ມີເງິນກໍເວົ້າ ເຮັດແນວໃດກໍບໍ່ດີເນາະ. ນີ້ແຫຼະໂລກມະນຸດ ຂີ້ເໝັນ ໂລກມະນຸດພີ່ນ້ອງ ນີ້ແຫຼະໂລກມະນຸດ ມະນຸດມະນາເພິ່ນວ່າ. ບູລີນີ້ກະບໍ່ຢາກໃຫ້ບູລີປານໃດພີ່ນ້ອງເອີຍ ເຮົາກໍຮູ້ຢູ່ ນັ້ນແຫຼະ ມັນເຮັດຈັ່ງໃດມັນກໍບໍ່ດີດອກ ເຮົາຫ້າມບໍ່ໄດ້ ມີແຕ່ວ່າ ເພາະວ່າເຮົາເປັນຄົນໃນໂຊຊຽວຊີ້ເນາະ ຄົນສາທາລະນະ ເຂົາເວົ້າຄືນມັນໄປແບບນັ້ນ ຊິທຳດີ ຢ່າມາປ່ອຍໃຫ້ມັນມາວ່າເຮົາແບບນີ້ ເວົ້າໃສ່ໃຈມັນນະ ມັນຄຽດ ມັນຕາຍນະ. ຄົນນະ ມັນບໍ່ຄຽດເລື່ອງຂອງມັນນະ ກູກໍວ່າຄຽດຢູ່ຫັ້ນນະ ຖ້າເວລາເວົ້າເຮົາ ມັນບໍ່ຄຽດ ບໍ່ມາຄອມເມັນແບບນີ້ດອກ. ບາງທີເຮົາພັດ ຄວາມຄິດຂອງເຮົາພັດ ຖ້າບໍ່ມັກໃນໂຕເຮົາ ຫຼືວ່າມັນກໍຕິເຕືອນກັນໄດ້ຢູ່ ເລື່ອງຕິ ຄຳວ່າຕິເຕືອນຫັ້ນກໍເຂົ້າໃຈຢູ່ ອັນຄຳວ່າເຈົ້າມາເວົ້າໃຫ້ເຮົານີ້ມັນກໍຕ່າງຫາກ ຄຳວ່າຕິເຕືອນເຮົາກໍເຂົ້າໃຈ ພີ່ນ້ອງ ບໍ່ແມ່ນບໍ່ເຂົ້າໃຈເດີພີ່ນ້ອງເດີ ຮູ້ຢູ່. ອັນໃດເຕືອນ ອັນໃດບອກ ອັນໃດເຕືອນ ອັນໃດບອກເນາະ ອ້າຍເນາະ ເຮົາກໍຮູ້ຈັກ. ເຮົາກໍຮູ້ ໃຫຍ່ບໍ່ແຮງ ແມ່ນແຫຼະ ເຮົາກໍຈະມີລູກແລ້ວ. ແມ່ນແຫຼະ ເຮົາບໍ່ໄດ້ຢູ່ໃນບົນຄວາມທຸກຂອງຄົນອື່ນ ເຮົາຢູ່ຂອງຄວາມຂອງເຮົາເອງ. ບາງທີຂ້ອຍນອນຮ້ອງນອນໄຫ້ ບາງທີຂ້ອຍກໍບໍ່ໄດ້ອອກໂຊຊຽວ ບາງທີທີ່ເຈົ້າກໍບໍ່ໄດ້ຮູ້ຈັກນຳ ການເຮົາໄປຫຼິ້ນໄປທ່ຽວໄປກິນໄປຢາກ ເຮົາກໍຍິ້ມແຍ້ມແຈ່ມໃສ ມັນກໍມີຄວາມສຸກ ຄືເຮົາມີຄວາມສຸກແລ້ວເຮົາຈະຍິ້ມໄດ້ ແມ່ນບໍ່ອົນ? ແມ່ນ ແມ່ນລະ. ຄວາມສຸກຫຍັງ ຄືວ່າເອື້ອຍອ້າຍກໍບໍ່ຢາກໃຫ້ເຫງົາ ພາໄປ ມີພໍຊື້ກິນໄດ້ກໍຊື້ໄປ ເງິນຄຳບໍ່ຕາຍກໍຫາໃໝ່ ຫາບໍ່ໄດ້ອີ່ຫຼີກໍຢ່າກິນ ອົດເອົາ ແຄ່ນັ້ນແຫຼະ. ມີຫຍັງກໍກິນເນາະ. ມີຫຍັງກໍກິນ. ນັ້ນແຫຼະ ເວົ້າຫຍັງ ຫຼາຍເລື່ອງ. ໃຫ້ເຂົ້າໃຈອົນແດ່ເດີພີ່ນ້ອງເດີ. ງານການກໍໄດ້ແລ້ວ ມີແຕ່ຖ້າແຕ່ລໍຮອດມື້ເດີນທາງ ນັດກັບເພິ່ນນະວັນທີ 20 ເພິ່ນບອກວ່າ ແຕ່ວ່າມີເອື້ອຍເພິ່ນຢູ່ກຸງເທບ ເພິ່ນຊິມາຮັບເອົາ. ຄອມເມັນເຂົາບອກວ່າຈັ່ງຊີ້ ຖ້າບໍ່ໄດ້ງານກໍຢູ່ເປັນຂີ້ຂ້າອີ່ຄົກກັບບັກເປ້ຫັ້ນແຫຼະອົນ. ຄິດວ່າແນວໃດ? ເຮົາພັດບໍ່ໄດ້ຄິດວ່າເປັນຂີ້ຂ້າເດ້ພີ່ນ້ອງເອີຍ. ຢູ່ນຳເອື້ອຍ ເອື້ອຍຊັບພອດທຸກສິ່ງທຸກຢ່າງພີ່ນ້ອງ ແນວຢາກແນວກິນນຳເນາະ ເສື້ອຜ້າໜ້າແພ ບໍ່ໄດ້ໃຫ້ອຶດໃຫ້ຫິວ ເຄື່ອງນຸ່ງຂອງຖື ເອື້ອຍຊື້ມາບໍ່ໄດ້ນຸ່ງຈັກເທື່ອ ເອື້ອຍກໍເອົາໃຫ້ນີ້ ຄືແບບນີ້ນີ້ ເອື້ອຍກໍເອົາໃຫ້ເຮົາ ເອື້ອຍຊັບພອດເຮົາ ຢາກໃຫ້ເຮົາບໍ່ໃຫ້ມາເດີນທາງມາຈາກລູກຈາກຜົວຈາກຄອບຄົວ ບໍ່ໃຫ້ໂສກບໍ່ໃຫ້ເຫງົາ ຕັ້ງໜ້າຕັ້ງຕາສູ້ ເພິ່ນຢາກໃຫ້ເຮົາເປັນແບບຊີ້ນະ ບໍ່ຢາກໃຫ້ເຮົາມາໂສກມາເສົ້າມາຮ້ອງມາໄຫ້ແບບຊີ້ນະ. ເປັນຄືເອື້ອຍ ຫັ້ນແຫຼະ ແຕ່ກີ້ກໍເປັນຄືກັນ ມີຫຍັງກໍເຮັດ ຄືຢູ່ເຮືອນເຮົາມັນເປັນທຳມະດາພີ່ນ້ອງ ຄືຢູ່ເຮືອນເຮົາໜຶ້ງເຂົ້າລ້າງຖ້ວຍ ຊີວິດປະຈຳວັນ ເຮັດຢາກເຮັດກິນກໍແຄ່ນັ້ນ ເຮົາມາຫາເອື້ອຍ ເຮົາກໍໜຶ້ງເຂົ້າເຮັດຢາກເຮັດກິນລ້າງຖ້ວຍແຄ່ນັ້ນພີ່ນ້ອງ. ມັນກໍເປັນທຳມະດາເນາະພີ່ນ້ອງເນາະ ຢູ່ໃສກໍຄືກັນເດີພີ່ນ້ອງເດີ. ຢູ່ໃສກໍຕ້ອງໄດ້ເຮັດ ຢູ່ໃສກໍຕ້ອງໄດ້ເຮັດ ແມ່ນ ຢູ່ໃສກໍຄືກັນໝົດພີ່ນ້ອງ. ເພິ່ນກໍຕ້ອງເຮັດທຳມະດາຫັ້ນແຫຼະ ຊິບໍ່ເຮັດເລີຍ ຊິມານັ່ງກິນ ອັນນີ້ກິນກໍບໍ່ໄດ້ ຊື້ກໍຊື້ມາໃຫ້ກິນແລ້ວ ຊິມາໃຫ້ເພິ່ນເຮັດໃຫ້ກິນອີກບໍ່ບັດນີ້ພີ່ນ້ອງນະ. ເຮົາກໍຕ້ອງເຮັດ ເພິ່ນຊື້ມາແລ້ວເຮົາກໍຕ້ອງເຮັດພີ່ນ້ອງເອີຍ. ຄືວ່າມຶງຟ້າວໄປເຮັດ ມຶງຢ່າມາໃຫ້ມັນເປັນພາລະກູເດີ ມຶງຟ້າວໄປເລີຍ ກູວ່າ ເຮັດແນວໃດ ອັນແນວໃດມັນບໍ່ຈົບບໍ່ງາມ ເຮົາກໍເຮັດໃຫ້ເອື້ອຍພີ່ນ້ອງເອີຍ. ຄືແນວໃດດີໆ ໃຜ ຂອງກິນແຊບໆ ເອື້ອຍກໍຊື້ມາໃຫ້ເຮົາກິນແບບຊີ້ ເຮົາກໍຕ້ອງຕອບແທນເພິ່ນໄປແບບນັ້ນ. ບໍ່ແມ່ນຊິມາລັກກິນຜູ້ດຽວ. ມັນບໍ່ແມ່ນຊິແບບວ່າມາເປັນຂີ້ຄົງຂີ້ຂ້າ ມັນບໍ່ແມ່ນແບບນັ້ນເດີພີ່ນ້ອງເດີ. ບໍ່ໃຫ້ຄິດແບບນັ້ນພີ່ນ້ອງເອີຍ. ເປັນກໍຊິເປັນຫຍັງ ເປັນຂີ້ຂ້າເອື້ອຍເຈົ້າຂອງ. ເປັນຂີ້ຂ້າຜູ້ອື່ນກໍຍັງເປັນເນາະ. ແມ່ນ ຄັນຊິວ່າ ໄປເຮັດງານນຳໝ່ອງອື່ນ ເຂົາໃຫ້ເງິນເຮົາ ເຮົາກໍໄດ້ເຮັດວຽກໃຫ້ເຂົາ. ແມ່ນລະ. ຢູ່ນຳເອື້ອຍກໍກິນຢາກນຳເບິດທຸກຢ່າງ ບໍ່ໄດ້ໃຫ້ຍາກ. ແມ່ນລະ. ຢ້ານແຕ່ເງິນນະ ຢ່າສູ່ໃຊ້ ແຄ່ນັ້ນແຫຼະ. ເງິນເຮົາໃຫ້ນະ ເກັບໄວ້ຄ່າລົດຄ່າລາງ. ນັ້ນລະ ຊິເກັບໄວ້ຄ່າລົດຄ່າລາງ. ໂອເຄພີ່ນ້ອງ ນີ້ກໍເດີນທາງຢູ່ເດີພີ່ນ້ອງເດີ. ໂອເຄເດີ ຊິໄປຮັບເອົາໂອນພີ່ນ້ອງ ພໍ້ກັນຄລິບໜ້າພີ່ນ້ອງ. ຄລິບນີ້ກະຊິມາບອກ FC ລະພີ່ນ້ອງ ຢ່າວ່າ ຢ່າດ່າ ຢ່າຮ້າຍ ຢ່າບູລີກັນພີ່ນ້ອງ. ລະກະຊິມາບອກ FC ວ່າໄດ້ວຽກ ໄດ້ເຮັດ ໄດ້ງານເຮັດແລ້ວ. ສະນັ້ນພີ່ນ້ອງ ມີແຕ່ລໍມື້ໂອນກໍເດີນທາງເດີພີ່ນ້ອງເດີ. ໂອເຄພີ່ນ້ອງ ຄລິບນີ້ບາຍບາຍພີ່ນ້ອງ ສະບາຍດີ ບາຍ.